ສະບາຍດີ ດຽວນີ້ກະ 3 ໂມງຕອນສວຍ ພວກເຮົາກຳລັງຊິພາກັນອອກໄປ. ເຮົາກຳລັງຊິໄປໃສເນາະນີ້? ໄປປາກງື່ມ. ໄປບ້ານປາກງື່ມ. ນີ້ເດ້ ໄປບ້ານຂອງນ້ອງນ້ຳຝົນ. ໂອ້ ບ້ານຂອງປາກງື່ມ ເພິ່ນເຮັດຫຍັງເກາະ? ບຸນບ້ານ. ບຸນບ້ານ. ບ້ານນ້ອງ. ໂອ້ ລະແມ່ນ້ອງຄົວກິນຄົວຫຍັງ? ມາແລ້ວຮຽບຮ້ອຍ ເພິ່ນເຮັດ ຂ້າແມ່ຖ້າ. ປ້າ. ໂອ້ ໂອເຄ ບ້ານປາກໄຮເນາະ. ບ້ານໄຮ. ບ້ານປາກໄຮ. ບ້ານໄຮ. ບ້ານໄຮ. ໄຮລະລະ. ບ້ານໄຮລະລະ. ໂອເຄ ດຽວນີ້ພວກເຮົາມາແວ່ກິນຄອຟຟີວ່າຊັ້ນ. ກິນກາເຟ. ກິນກາເຟເນາະ. ກາເຟນັ້ນແມ່ນອ້າຍຕຸ້ຍນະ ເຮົາບໍ່ກິນກາເຟເຮົາ. ກິນຫຍັງຊັ້ນ? ມີນ້ຳ ເອົາກາເຟ ກາເຟດຳ ໃສ່ນ້ຳກ້ອນຫັ້ນນະ ບໍ່ໃສ່ນ້ຳຕານເລີຍ. ກາເຟດຳ ໃສ່ນ້ຳກ້ອນ ບໍ່ໃສ່ນ້ຳຕານເນາະ. ເປັນຫຍັງມັນຄືບໍ່ໄດ້? ຈັກເພໃໝ່ເພ ມັນຮ້ອນເດ້ມື້ນີ້ ຮ້ອນຫຼາຍ. ມັນຈະ ໄຟມັນກໍຄືໄດ້ ມັນເປັນຫຍັງຈັກມັນຄືບໍ່ໄດ້ວະ? ບໍ່ໄດ້. ໄຟບໍ່ເຂົ້າ ມັນຮ້ອນຫຼາຍ ເນາະ. ຮ້ອນ ຮ້ອນ ຮ້ອນ. ໂອເຄ. ໂອ້ຍ ບໍ່ໄດ້ກິນຊ້ຳເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ເທື່ອໜ້າ. ໂອເຄ ຂອບໃຈເດີ. ໄປເຮືອນເທີໄປກິນປີ້ງແບ້. ໄປ ຕຸ້ຍໄດ້ແລ້ວ. ບໍ່ໄດ້ກິນກາເຟບັດນີ້. ຕົວະ ຕົວະຕຸ້ຍ. ໄປ ກາເຟມາໃຫ້ແລ້ວນີ້ນະ ເອົາໄປ. ກາເຟຕຸ້ຍງາມເລີຍພຸ້ນນະ. ກາເຟຕົ້ມຫວາ? ມາ ມາ ເອົາຄືວ່າຊັ້ນ ກາເຟຕົ້ມ. ໄປ ບັດນີ້ພວກເຮົາກໍຊິໄດ້ອອກເດີນທາງຕໍ່. ກາເຟນີ້. ໄປກິນ ໄປກິນນັ້ນລາບແບ້ ປີ້ງແບ້ພຸ້ນນີ້ນະ. ບໍ່ໄດ້ກິນກາເຟມື້ນີ້ນະ. ກາເຟຕົ້ມແລ້ວ. ມາແວ່ໃຊ້ຫ້ອງນ້ຳ ແລ້ວກະກຳລັງຊິກິນກາເຟ ກະບໍ່ໄດ້ກິນ. ມື້ນີ້ການເດີນທາງກະມີສີ່ຄົນ ໄປໃສກະສີ່ຄົນ. ນີ້ຈະເອົາໄປຢາມເຮືອນນ້ອງນ້ຳຝົນ. ເຮືອນ ນ້ອງນ້ຳຝົນ ນ້ອງນ້ຳຝົນຄົນໃຈດີ. ມື້ນີ້ກະບ່າວຕຸ້ຍທຣາເວວເປັນ ສະບາຍດີເດີ ໂຊເຟີ. ກຳລັງຊິພາກັນໄປ ແຕ່ວ່າກໍຍັງ ບຸນ ກໍຍັງສົງໄສຢູ່ ເປັນຫຍັງວ່າຂີ້ເຂັບຂີ້ຫຍັງ ເພິ່ນພິລຶກແທ້ ມື້ນີ້ມັນເຕັມສູບແທ້ຫັ້ນນະ. ມັນຕ້ອງມີແນວເດ້ໂຈ້. ຝົນບໍ່ຕົກ. ມັນຕ້ອງມີແນວ. ມີແຕ່ປ້ຳນ້ຳມັນເນາະ ຫາກນ້ຳມັນບໍ່ມີ. ຮູ້ແລ້ວວ່າມີແນວມີຫຍັງນີ້ນະ. ມີແລ້ວເນາະ. ຮູ້ແລ້ວມີແນວແລ້ວ. ປ້ຳນີ້ຕ້ອງມີ ປ້ຳນີ້ຕ້ອງມີ. ປ້ຳນີ້ໃຫຍ່. ປ້ຳນີ້ຕ້ອງມີບໍ່? ຮະ ປ້ຳນີ້ຕ້ອງມີເພິ່ນວ່າ. ມີລົດໃຫຍ່ຢູ່ຫັ້ນເດ້. ເດ້ ລົດນ້ຳມັນກໍມາກອງຢູ່ນີ້. ມີແລ້ວຊິໄປເອົາເຕັມຖັງເອົາ. ມີບໍ່? ມັນເຂົ້າຢູ່ໃນນັ້ນ. ອັນຕະລາຍເນາະ. ຄືບໍ່ເຫັນ ມີຫຼຽນ ມີຫຼຽນຢູ່ເນຍ. ຢຸດ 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 ຢຸດ. ມີປີ້ງແບ້ຖ້າຢູ່. ເຕັມເດີ ເຕັມແຕ້ມໂລດ. ມື້ນັ້ນຮ້າຍເຂົາຢູ່ ເຂົາໃສ່ເຕັມຫຼາຍກໍຮ້າຍເຂົາ. ສັ່ນ ເຂົາຢ້ານລົດເພວ່າຊັ້ນ. ບໍ່ແລ້ວ ມັນໃສ່ເຕັມຫຼາຍແລ້ວ ມັນເສຍລູກລອຍເດ້. ເນ່ຍ ມື້ນີ້ເພິ່ນບອກໃຫ້ເຂົາເຕັມໆໂລດ. ລູກລອຍຕາຍຢາມັນມື້ນີ້ນະ ສູ້ຕາຍ. ຢ້ານບໍ່ມີນ້ຳມັນຕໍ່ໄປ. ຕາຍຢາມັນລູກລອຍນີ້. ນີ້ຄືວ່າຄາຣາເບວຢາກຄົບໄດ໋. ໄປແວ່ປ້ຳນ້ຳມັນຫຼາຍຮ້ານເນາະ ບາດຊິໄດ້ນ້ຳມັນ. ໂອ້ ກໍມາຢູ່ ປ້ຳທີຫ້າ ທີຫົກ. ດີໃຈເດ້ ໄດ້ເຕັມຖັງແລ້ວບັດນີ້. ເຮົາບໍ່ອຸ່ນໃຈໄດ້ ບໍ່ມີນ້ຳມັນ. ມັນໄດ້ຢູ່ແຖວນອກເມືອງພີ້ເນາະ. ຕາວ ໂອ້ ເຫັດ. ແລ້ວເຮົາກໍໃກ້ຊິຮອດຈຸດໝາຍປາຍທາງເຮົາແລ້ວນີ້ນະ. ໄດ້ເຄິ່ງແລ້ວ ເຄິ່ງທາງແລ້ວ. ເຄິ່ງຫວານະ. ເຄິ່ງ ເຄິ່ງ 40 ປາຍແລ້ວເດ້. ໄດ້ເຄິ່ງແລ້ວນີ້ 70 ເປີເຊັນແລ້ວ. ດຽວນີ້ກໍມາຮອດແລ້ວເນາະ. ມາຮອດເຮືອນນ້ອງນ້ຳຝົນ. ເຮືອນນ້ອງນ້ຳຝົນ. ສຽງຄົນ ມັນບໍ່ເຫັນຄົນ. ນ້ອງຜ້າໂຕນີ້ນີ້ແມ່ນນ້ອງສາວ ໜ້າມົນໆຄືກັນ. ອາດຈະແມ່ນນ້ອງລາວນີ້ ແລ້ວອັນຫຼານສາວເດ້. ນີ້ແຫຼະ ນອນຢູ່ຜູ້ໜຶ່ງ ໂຕນີ້ແຫຼະຫຼານນະ. ໂອ້ ອາມິງຫວາ. ຜູ້ນີ້ຫຼານສາວ. ຫຼານສາວ 17 ປີນີ້ເດ້. ເພື່ອນນ້ອງເຈົ້າ ນ້ອງເຈົ້າສູງກວ່າເຈົ້າ. ບໍ່ໄດ້ຜູ້ໜຶ່ງນ້ອງ. ນ້ອງບໍ່ສູງກວ່າເຈົ້າຕິ? ນ້ອງອາມິງນີ້. ນ້ອງຢູ່ໃສລູກ? ນີ້ລູກ. ມື້ນີ້ ສະບາຍດີ. ສະບາຍດີເດີ. ມາວັນຄ່ຳແທ້. ໄດ້ຍິນແຕ່ສຽງ ມາຊ້າອີກວັນບໍ່ມາ. ແມ່ນໆໆ ເປັນລຳໂພງ. ປ້ຳນ້ຳມັນເຕັມ ປ້ຳນ້ຳມັນເຕັມ. ໄປເລາະໃສ່ນ້ຳມັນ. ແລ້ວກໍປີ້ງໄກ່ຖ້າ ປີ້ງໄກ່ຈົນແຫ້ງໝົດແລ້ວວ່າ ເປັນຈະບ້າ. ດຽວນີ້ໄສ້ກໍແຫ້ງໄດ້ນີ້ນະ. ໄສ້ກໍ ໄດ້ກິນແລ້ວ ພໍດີກິນປີ້ງໄກ່ທາດກ່ອນເນາະ ແລ້ວຈຶ່ງກິນເນາະ. ມັນອີ່ຫຍັງກໍໄດ້ເດ້ດຽວນີ້. ເຈົ້າວ່າ ໄປຕ້ອນນ້ອງກ່ອນ. ໄປຕຸ້ຍ. ພວກເຮົາຫາກໍມາຮອດບ້ານໄຮ່ປາກງື່ມວ່າຊັ້ນ. ອັນນີ້ກໍຊິເປັນບ້ານນ້ອງນ້ຳຝົນເນາະ. ອັນນີ້ນ້ອງນ້ຳຝົນ ແລ້ວກໍ ບ້ານນ້ອງນ້ຳຝົນ. ນີ້ມາ ເຈົ້າມາເບິ່ງນີ້ ເພິ່ນເຮັດກິນ. ເບິ່ງໄດ້ບໍ່? ໄດ້. ໄດ້ບໍ່? ເພິ່ນບໍ່ໃຫ້ດອກ. ໂອ້ ສະບາຍດີເດີ ສະບາຍດີ. ສະບາຍດີ. ເພິ່ນຂົ້ວຫຍັງໃຫ້ກິນນີ້ນະ? ເດ້ ປີ້ງໄກ່ລາດອັນນີ້. ໂອ້ ໄກ່ລາດ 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 ເລີຍຄ່ະ. ໂອ້ ເທີຕ້ອງການຜ້າໃຍນີ້ນະ. ແມ່ນ ຜ້າໃຍກໍມີ ຫາກບໍ່ໄດ້ອອກໄປເອົາຢູ່ນອກ. ຊ່ຳນີ້ໄດ້. ເດ້ ປີ້ງໄກ່ລາດ. ປີ້ງໄກ່ລາດກັບນ້ອງຂົ້ວອີ່ຫຍັງຫັ້ນນະ? ອັນນີ້ຊີ້ນແບ້. ລາບແບ້ສຸກ. ລາບແບ້. ເລີກແລ້ວວ່າຈັກໂມງລະ? 4 ໂມງແລ້ວ. ແລ້ວມັນກໍມາລົດສົ່ງດຽວ. ອາຫານພື້ນບ້ານ ບ້ານນອກເປັນຈັ່ງຊີ້ເດີ ບ້ານນອກນະ. ອັນນີ້ຂອງແທ້ເດ້ນີ້ໂຈ້ເຮົາ. ພໍ່ເມົາແມ່. ເມົາໜ້ອຍໜຶ່ງລະ. ໄດ້ອອກມາບ້ານນອກແທ້ແລ້ວເນາະນີ້ເນາະ. ຂອງແທ້ມັນສົມໃຈເຈົ້າລະເດ້ ຊື່ຄົນບ້ານນອກ. ອັນນີ້ລາວຊື່ຄົນບ້ານນອກພຸ້ນນີ້. ແມ່ນ. ເອີ້ນລາວ ລາວກໍບໍ່ຄຽດໃດ. ບໍ່ຊື່ ບໍ່ນີ້ນະ. ຂ້ອຍຊື່ຄົນບ້ານນອກເດີ. ຊື່ຄົນບ້ານນອກ. ໂອ້ ແມ່ນວ່າ ຊື່ ຕັ້ງຊື່ເຈົ້າເລີຍວ່າ. ຊື່ແທ້ໆລະນີ້. ລາວກໍຂຽນຄົນບ້ານນອກ ຈະເຫັນ ເດ້. ແມ່ອ່ານ ແມ່ອ່ານພາສາບໍ່ເປັນ. ໂອ້ ເພິ່ນຂຽນວ່າຄົນບ້ານນອກ. ໂອ້ ຄົນບ້ານນອກ ຜູ້ນີ້ນີ້ຍັງໂສດເດີນີ້ ລາວຊື່ໂຈ້ ໂຈ້ຄົນບ້ານນອກ. ໂອ້ ຍັງເປັນຜູ້ບ່າວ. ໂອ້ ໄດ້ອອກມານີ້ ນີ້ເນາະ ອັນນີ້ ປີ້ງໄກ່ທາປາແດກເດ້ນີ້. ນີ້ຊິເອົາເຫຼົ້າຫຍັງມາໃຫ້ກັນກິນບັດນີ້. ເບຍແມ່ບໍ່ໄດ້ແຊ່ ຊອກຫາແປັບຊອກແປັບຊີ ນ້ຳສົ້ມ ນ້ຳຫຍັງໂພນຈັ່ງແມ່ນ. ອັນນີ້ແມ່ນຫຍັງອັນນີ້ ນ້ຳແມ່ນຫຍັງອັນນີ້ນະ? ເອົາບອງຢາມາບັດນີ້. ຮະ? ອັນນີ້ນີ້ເຂົາໃຫ້ແຕ່ຜູ້ເຖົ້າກິນ ຈຸອ້າຍຍັງໜຸ່ມຢູ່ ຊິໄປກິນ. ກິນກະໄດ້. ນີ້ SOP ຈຸອ້າຍຍັງໜຸ່ມຢູ່ເລີຍ. ໂອ້ ແມ່ນ ອັນນີ້ກິນນຳບໍ່ໄດ້ລະເຮົານີ້ ໂຕນີ້ນີ້. ເຈົ້າກໍເບິ່ງ ຕຸ້ຍກິນໄດ້ຕິ? ເບິ່ງໜ້າຕາຈຸອ້າຍນີ້ຍັງບໍ່ໄດ້ເຖົ້າເທື່ອ. ສະບາຍດີ. ຢາກຄ້າຍໆຄືແບບ ອັນນີ້ກໍອ້າຍຕຸ້ຍ ເຫຼົ້າບອງຢາແນ່. ໂຕນີ້ແມ່ນຫຼານສາວ. ໂອ້ ຫຼານສາວງາມແທ້. ຫຼານສາວອັນນີ້ນະ. ສາວນີ້ເດ້. ຜູ້ໃດນະບ່າວນະ? ສາວ. ຫື? ຫຼານສາວມາແຕ່ຫີນເຫີບພຸ້ນແມ່ນບໍ່? ແມ່ນ ຫຼານສາວມາແຕ່ຫີນເຫີບ ເດ້ ຫີນເຫີບ. ຊີ້ນແບ້ ໄດ້ລະຕິລູກ. ມື້ນີ້ກໍຊິເປັນບຸນບ້ານອັນນະ ບຸນບ້ານອີ່ຫຍັງເກາະ? ອາໄຮ ບ້ານສົມປະເສີດ. ໂອ້ ບ້ານສົມປະເສີດ. ບຸນບ້ານສົມປະເສີດ. ແມ່ນ ເມືອງປາກງື່ມ. ຂີ່ມາປະມານຊົ່ວໂມງປາຍເນາະ. ບ້ານສົມປະເສີດ ເມືອງປາກງື່ມ. ແມ່ນ. ໂອ້ ເພາະວ່າບ້ານຢູ່ປະສົມກັນ ເພິ່ນເລີຍເອີ້ນເບິດສົມປະເສີດ. ໂອ້. ໄປເອົາໄປລູກ ເອົາໄປໃຫ້ເພິ່ນ ເອົາຊິເຂົ້າໄປລະ ເອົາຊິຄົນລະ. ມື້ນີ້ພວກເຮົາຫາກໍມາຮອດເນາະ. ບໍ່ລັອກຕິ? ບໍ່ ບໍ່ ເອົາໄວ້ເລີຍ. ໂອ້ ມາຮອດນີ້ກໍສຽງເພງຢູ່ທຸກແຈເນາະ. ອັນນີ້ລະບຸນບ້ານສົມປະເສີດເນາະ ບ້ານສົມປະເສີດບໍເພິ່ນວ່າ ບ້ານສົມປະເສີດ ເມືອງປາກໄຮ. ນີ້ເນາະ ຖ່າຍໃຫ້ FC ໄດ້ເບິ່ງ. ອັນນີ້ກໍຊິເປັນບ້ານຂອງນ້ອງນ້ຳຝົນ ເພິ່ນໄດ້ເຊື້ອເຊີນພວກເຮົາມາຢ້ຽມຢາມບ້ານຂອງເພິ່ນ. ຕຳປາ ຊິມໄດ້. ໂອ້ ຕາກແດດເຫຼືອວະ? ແມ່ນ ແດດ ອັນນັ້ນນະ ແຊບຈັງບໍ່? ກໍວ່າໂອເຄແລ້ວໄດ໋ ຕັກໃສ່ຈານໂລດໄດ໋ນີ້ນະ. ຕັກຈານໂລດລະ. ສະບາຍດີ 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 ເຈົ້າໆ ສະບາຍດີ. ອັນນີ້ແມ່ນພໍ່ນ້ຳຝົນເນາະ. ແມ່ນ ໄປ ເຊີນນັ່ງເລີຍ. ໄປ ນັ່ງທ່າ ນັ່ງທ່າດຽວ ໄປ ກິນ. ຫອມລາວກໍມັນຄືມັນແທ້. ເອີ ນ້ຳກ້ອນນະ ນ້ຳກ້ອນ. ມື້ນີ້ກໍໄດ້ພາກັນອອກມານຳກັນ ຈາກໃນເມືອງມາຫາບ້ານປາກ ບໍ່ແມ່ນ ປາກ 60 ປາຍກິໂລເດ້ເນາະ. ບ້ານສົມປະເສີດ 60 ປາຍກິໂລ. ບ້ານສົມປະເສີດ ເມືອງປາກງື່ມ 60 ປາຍ ເມືອງປາກງື່ມ. ກໍຊົ່ວໂມງປາຍໜ້ອຍໜຶ່ງ ເຮົາບໍ່ໄດ້ຂີ່ໄວ. ຊົ່ວໂມງ 15 ນາທີເນາະ. ເພິ່ນກຳລັງແປງທາງ ຂະຫຍາຍທາງດຽວນີ້ ຄັນທາງແລ້ວນີ້ ໂອ້ ສະບາຍລະ. ເບິ່ງຊົງນີ້ບໍ່ແມ່ນທາງເບຕົງບໍ່? ເພິ່ນກຳລັງເຮັດຢູ່. ແມ່ນຢູ່ ເຮັດທາງ ເຫັນຂະຫຍາຍທາງມາບັກໃຫຍ່. ຕ້ອງເບຕົງ ເພາະວ່າຟາກນີ້ກໍເບຕົງເລີຍ. ເພາະວ່າຟາກຂົວຟາກຫຍັງ ເບຕົງກໍບໍ່ ຖ້າພະບາດເດ້ ພະບາດຄົນສັ້ນເດ້ ມັນຕ້ອງໃຫ້ລຽນເຂົ້າມາ. ໜ້າໄປນີ້ກໍມີເບຕົງຊະບໍ່? ທາງ ຍັງ ເພາະວ່າພະບາດພຸ້ນນະ ເລີ່ມພະບາດພຸ້ນໄປ ມັນທາງເບຕົງໄປຮອດທ່າແຂກເລີຍ. ທາງແລ່ນນັ້ນນະ ເບຕົງແດ່ ແລ້ວກໍຢາງແດ່. ໄດ້ແລ້ວ ໄດ້ແລ້ວ. ບໍ່ ຢູ່ພີ້ມີແລ້ວ. ແຊບປາໝຶກນີ້. ແວ່ນນີ້ຫາ ແວ່ນນີ້ຫາ. ໂອ້ ມັນຢູ່ ແວ່ນເມືອລະເດ້ ມັນຢູ່ນີ້ ເຮືອນເຈົ້າຫຼັງນີ້. ເດ້ ເປີດອີກ ຕໍ່ໄປ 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 ແມ່ ບໍ່ສາວຫຼັງ ເກັ່ງໆ ປ້າ ສາວຫຼັງ ສີ່ນັ້ນ 10 ປາຍໂລ ຫຼັງລະ 200,000 ປາຍ ຫຼັງມາຕະຫຼອດ. ສາວຫຼັງ ຫຼັງລະ 200,000 ປາຍ ຄູນໝູ່ ບໍ່ໄດ້ ກຸ້ມແຕ່ໄປລັດ ຫຍັງ ເບຍສາວຫຼັງ 4 ລ້ານ 5 ລ້ານ. ໄປເລື້ອຍ ໆ ຕ້ອງໄປຫາເງິນມາຫຼາຍໆ ຍາມບຸນເນາະ ຊື້ເບຍ ຍາມບຸນເດ້ ປີ 10 ປີ ນີ້ກໍຢ່າມັນ ເວົ້າໄປຢູ່ມາ 10 ປີ. ເອົາກະເທຫາກະມີນີ້ກໍລະ ບໍ່ແມ່ນເຮັດຊຸປີຫວາ? ບໍ່ ຫາກະ 10 ປີນີ້ແຫຼະ ຈະມີເທື່ອໜຶ່ງ. 10 ປີເທື່ອໜຶ່ງ ເຈົ້າກໍເລີຍຈັດໜັກເລີຍມື້ນີ້. ໂອ້ໂທ້ ຕອບໄວໆ ປີນີ້ກໍຢ່າມັນ ເອົາລູກສາວຊິໄປແລກເອົາຄ່າເບຍ ຈັກໃຜຊິມາເອົາບໍ່ຮູ້. ແມ່ເຖົ້າ ແມ່ເຖົ້າມັກກິນ ເອີ ແມ່ເຖົ້າມັກກິນເບຍ ບັດນີ້ຈະເອົາລູກສາວໄປແລກຄ່າເບຍນີ້ນະ. ແມ່ເຖົ້າມັກຈັກໂມງແທ້. ໂອ້ ແມ່ເຖົ້າຕິດໜີ້ເອົາ ໄດ້ເງິນເດືອນແລ້ວຈັ່ງໃຊ້ເອົາ. ອັນນີ້ ຈັກໂມງ ຮະ ຈັກໄມ ຈັກໄມ ເປັນລະວົງຄ່ອຍເມືອເນາະ. ຖາມໝູ່ຖາມຄູ່ເບິ່ງ ວ່າເປັນຫຍັງ. ເປັນລະວົງຄ່ອຍເນາະ. ເອີ ຖ້າຖາມວ່າ ໂຈ້ມັກເລີຍ. ມາ ມາຫຼາຍ ມາແລ້ວແມ່ ມາ ມາເນຍ. ອຸ້ຍ ບໍ່ຢາກແລ້ວ ໄດ້ມີແຕ່ເມຍເອງ ເມຍໄປແລ້ວ. ເອົາລູກ ຊື້ເບຍອັນນັ້ນ ເອົາເບຍຫຍັງອີກ? ເບຍຊາ ໂຕດ່າງ. ນີ້ເຫັນບໍ່ ເບຍລາວແລ້ວບໍ່ຊື້ ພາກັນຊື້ເລີຍດຽວນີ້. ຕາຍ ເບິ່ງແມ່ ທັງເຮນນິເກັນ ທັງເບຍຊ້າງ ເອົາວ່າ ໝົດເລີຍ. ເບຍລາວ ເບຍຄົນຈິງໃຈ. ແກັດເທົ່າໃດຢູ່? 220. ລາວບໍ່ໄດ້ຂາຍ ໃຊ້ເປັບຊີ ເປັບຊີ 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 ບໍ່ມີຈອກ. ຜູ້ໃດຄົນຈິງໃຈ ອັນນີ້ບໍ່ຈິງໃຈບໍ່ນີ້ ຢ້ານຢູ່. ເຂົາປ່ຽນນ້ຳກິນແລ້ວ. ບໍ່ຈິງໃຈແລ້ວ ເຈົ້າກິນໄຮນິເກັນເວີຍ. ນີ້ແຫຼະ ແລ້ວກໍບໍ່ຈິງໃຈ ບໍ່ກິນກໍບໍ່ຈິງໃຈ. ມາເລີຍ ພາເດີນໄປ ເອີຍ ເຈົ້າກໍເຮົາໄດ້ກັບເຈົ້າ ເຈົ້າກໍຈອດ ວ່າ ປານບຸນປີໃໝ່ແລ້ວເດ້ນີ້ນະ. ໃໝ່ລາວ ຫົດນ້ຳ ນ້ອງຜູ້ຫຍັງ ຈັກໜ້ອຍກໍຫົດນ້ຳແລ້ວ ຈັກໜ້ອຍນະ ໄປເຮືອນ ອີກຈັກ 2 ເດືອນ 2 ເດືອນກໍສົງການລະ ຫົດນ້ຳແລ້ວກັນລະ ໄປເຮືອນຫຼານ ເອີ ເຂົາຊິອອກໄປເຮືອນຫຼານ ໄອ້ບຸນເມົານອນຢູ່ຫັ້ນເລີຍ ໄປເຮືອນເອງແຮ່ງຈອກອັນ ຈອກເບຍແມ່ນສັບຕິບເຂົ້າຫັ້ນນະ ແຊບ ພຸ້ນນະ ໄອ້ໂຈ້ກິນ ກິນແມ່ນ ກັບເຂົ້າໜຽວ ລະໝາດ ໄກ່ປາເດີ ເອີ ບໍ່ເປັນຫຍັງ ເບິ່ງມື້ແລງເຮັດອີກແລ້ວ ຈະຂໍຖາມ ຈະເອົາບໍ່ ແປັບຊີ ຢາ ມີແຕ່ Heineken ເນາະ no beer, no beer Lao. ຍຸກນີ້ມັນ We in Laos but no beer Lao here. ປ່ຽນກັນແລ້ວດຽວນີ້ Stock market down. ໂຈ້ ໃຫ້ເລືອກໄດ້ ຊິເອົາສີໃດ? Pepsi. ນ້ຳທີ່ມີຊື່ສຽງແລ້ວເວີຍເຮົາ ນີ້ມັນແມ່ນນ້ຳໄວລຸ້ນໄດ໋ອັນນີ້ ເອີ ນັ້ນແຫຼະ ເປັບຊີແມ່ນນ້ຳໄວລຸ້ນ ແມ່ນບໍ່ ອັນໄດ້ຍິນວ່າ ແຕ່ເຮົາລຸ້ນເກົ່າເນາະ ແຕ່ວ່າເຮົາ ລຸ້ນໃໝ່ເດ້ນີ້ ແມ່ເຖົ້າລຸ້ນໃໝ່ເດ້ ແມ່ເຖົ້ານີ້ນະ ເອີ ແມ່ເຖົ້າບໍ່ໄດ້ລຸ້ນເກົ່າເດີ ດຽວນີ້ແມ່ເຖົ້າລຸ້ນໃໝ່ເດີ ຕຸ້ຍເກົ່າຫວາ ເອົາ ຄືບໍ່ກິນປີ້ງໄກ່ນີ້ ເວົ້າແຕ່ວ່າຢາກກິນປີ້ງໄກ່ ຄືບໍ່ຈັບເອົານີ້ ໄປຫຍັງ ໄປຈັບເອົາເລີຍແມ່ ຢູ່ຄອ ຢູ່ຄອອັນນັ້ນ ອັນຈິປີກອັນນັ້ນ ຜ່ານປະຕູເດ້ ເອີ ໃຜຊິເອົາກໍມາເອົາເລີຍວ່າ ເຮັດເອງ 2 ນາທີ ເອີ ເຮັດຊິດນັ້ນນະ ມາຈັບເອົາແລ້ວກໍຕົ້ມເລີຍ ໃຜຊິເຮັດ ເອົາ ຊິຮູ້ນຳເຂົາ ເຂົາຢາກ ກໍແລ້ວແຕ່ເຂົາຊິເຮັດແຫຼະ ໄກ່ຢູ່ຫັ້ນເນາະ ກໍຢາກ ກໍຊິກິນກໍຢາກເຂົາແຫຼະ ເຂົາຊິເຮັດແລ້ວກໍເຮັດແຫຼະ ຈັກລັງລະໝົດ ຈົນນັບບໍ່ໄດ້ ແມ່ເຖົ້ານັບບໍ່ໄດ້ລະ ລູກເຂີຍເອີຍ ໂອເຄ ດຽວນີ້ກໍພໍດີ 5 ໂມງຕອນແລງເນາະ ມື້ນີ້ອາກາດກໍຢາກຮ້ອນໜ້ອຍໜຶ່ງ ອ້າຍຕຸ້ຍເພິ່ນກໍເລີຍໄປນັ່ງກິນແອຢູ່ໃນລົດເນາະ ມື້ນີ້ກໍມີຫຼາຍບ້ານເນາະ ເພິ່ນພາກັນຊຸມແຊວກັນມ່ວນຊື່ນເນາະ ແລ້ວພວກເຮົາກໍໄດ້ມານັ່ງກິນເຂົ້າກິນນ້ຳຢູ່ບ້ານຂອງນ້ອງນ້ຳຝົນ ເພິ່ນກະຕ້ອນພວກຮັບເຮົາດີເນາະ ມີອາຫານຫຼາຍສິ່ງຫຼາຍຢ່າງ ອາຫານແຊບຫຼາຍ ອັນນີ້ກະຊິຢູ່ບ້ານ ສົມປະເສີດ ສົມປະເສີດ ເມືອງປາກງື່ມ ເມືອງປາກງື່ມ ແຕ່ຍັງເປັນນະຄອນຫຼວງວຽງຈັນຢູ່ ຍັງເປັນນະຄອນຫຼວງວຽງຈັນວ່າຊັ້ນ ປະມານ 60 ກິໂລເດ້ເນາະ ມາ ອັນ 59 59 ລາວນີ້ຄົນ ນາງນີ້ຄົນຊື່ເດ້ນາງນີ້ ລາວ 60 ກໍບໍ່ໄດ້ ບໍ່ໄດ້ 59 ບໍ່ໄດ້ 59 60 ຢູ່ໂຊນນັ້ນພຸ້ນເດ້ ໂອ້ ແມ່ນແລ້ວ 59 ກິໂລ 59 ກິໂລ ແລ້ວທາງເພິ່ນກຳລັງເຮັດບັກດີໆເລີຍດຽວນີ້ ຂະຫຍາຍອອກວົງກວ້າງອີກ ບັດແລ້ວນີ້ຊ້ຳຊິຂີ່ເນາະ 3 ປີ 3 ປີຫົນທາງນີ້ຂະຫຍາຍຂຶ້ນມາ ໂອເຄ ຂໍໃຫ້ເບິດທຸກຄົນຕິດຕາມໃນວິດີໂອຕໍ່ໄປເນາະ ແລ້ວກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.